ເອົາ ສະບາຍດີເນາະ. ມື້ນີ້ກະມີເວລາໜ້ອຍໜຶ່ງ ຢາກມາແບ່ງປັນ ໂດຍສະເພາະແມ່ນຄວາມຮູ້ເນາະ ກ່ຽວກັບການພັດທະນາເລື່ອງລົດໄຟຟ້າ ແລ້ວກະເລື່ອງໂຊລາເນາະ ເຂົ້າໃນຕາຂ່າຍ. ຈຸດປະສົງກໍແມ່ນວ່າ ອັນນີ້ມັນສະໄລມັນກໍຫຼາຍເຕີບ. ຈຸດປະສົງແມ່ນວ່າເຂົາຮ້ອງວ່າ Impact of Large Scale EV and PV Integration on High Voltage, Medium Voltage and Low Voltage Distribution Network of EDL. ອັນນີ້ມັນແມ່ນຈະໄປໃຫ້ສຳມະນາບັນດານັກວິສະວະກອນຂອງ EDL ຫຼືຜູ້ອື່ນກໍໄດ້ເນາະ ຜູ້ໃດທີ່ວ່າມີເວລາເຂົ້າຮ່ວມຟັງນຳ. ແມ່ນຈຸດປະສົງຂອງເທຣນນິງໂຕນີ້ກໍໄດ້ຮຽນມາແຕ່ການາດາພຸ້ນແຫຼະ ມັນກໍອັນດຽວເທຣນນິງທີ່ເຄີຍເຮັດມາແລ້ວ ແຕ່ມາປັບໃສ່ສະພາບຂອງ EDL ຂອງປະເທດລາວເຮົານີ້. ຈຸດປະສົງເພື່ອເຮັດແນວໃດ ເພື່ອໃຫ້ການເອົາ ໜຶ່ງ ການເອົາໂຊລາຟາມ ບໍ່ວ່າຣູບຕັອບບໍ ຫຼືວ່າເອົາເຂົ້າໃນອຸດສາຫະກຳ ຣູບຕັອບອຸດສາຫະກຳຕ່າງໆ ກະມີຫຼາຍປະເທດເຂົາເຈົ້າກະເລີ່ມເຮັດມາແລ້ວ. ກໍເຮັດໄປໄດ້ໄກຫຼາຍແລ້ວ ໂດຍສະເພາະປະເທດທີ່ວ່າມີແສງຕາເວັນສົມມາສົມຄວນ ແລະ ໃນຫັ້ນກໍແມ່ນຍ້ອນການພັດທະນາຊຸມື້ນີ້ເພື່ອທົດແທນເອົານ້ຳມັນເຂົ້າມາໃຊ້ລົດນ້ຳມັນຫັ້ນ ແລ້ວກໍແມ່ນຈຸດປະສົງຂອງໝົດທຸກປະເທດດອກ. ທຸກປະເທດກໍມີ challenge ຫັ້ນແຫຼະ ມາກ່ຽວກັບພັດທະນາໂຕນີ້. ຈັ່ງຊັ້ນຕົວເອງກໍເຄີຍຄົ້ນຄວ້າມາແຕ່ດົນແລ້ວ ຫວ່າງ 3 ປີແລ້ວນີ້ 2013 23 ຂໍໂທດ ກໍໄດ້ໃຫ້ສຳມະນາຢູ່ກຣາວພລາຊານີ້ ກ່ຽວກັບເລື່ອງ Impact ເຂົາຮ້ອງວ່າ Integration EV ເນາະ Charging ເຂົ້າໃນ network ຂອງ utility ຕ່າງໆ. ເອົາ ມື້ນີ້ຈະມາເວົ້າເຖິງເລື່ອງ ໂດຍສະເພາະແມ່ນກ່ຽວກັບນັກວິສະວະກອນເນາະ ເຂົາເຈົ້າເຮັດແນວໃດເພື່ອເບິ່ງບັນຫາ ແລະ ຕົວເອງກໍໄດ້ຮຽນມາ ຈັ່ງຊັ້ນຈະເຮັດສັ້ນໆ ແລ້ວກໍຄິດວ່າໃນອະນາຄົດນີ້ແຫຼະ ບໍ່ດົນນີ້ແມ່ນຈະໄດ້ຊ່ວຍໄຟຟ້າລາວນີ້ອະທິບາຍ. ຢູ່ໃນຫັ້ນກໍຈະມີກະຊວງ ຄັນຜູ້ໃດສົນໃຈ ຫຼືວ່າຈຳພວກທີ່ວ່າພັດທະນາເລື່ອງໂຊລາຟາມໃນປະເທດລາວນີ້ ແລະ ສິ່ງທີ່ຈຳເປັນທີ່ສຸດກໍຊຸມື້ນີ້ກໍຍ້ອນວ່ານ້ຳມັນມັນນັບມື້ນັບແພງ ມີການປ່ຽນແປງ. ຈຶ່ງຊັ້ນຖືວ່າສິ່ງທີ່ດີເພິ່ນກໍຈະ ໂດຍສະເພາະປະເທດລາວກໍຄືຫຼາຍປະເທດຫັ້ນແຫຼະ ເພິ່ນກໍຈະພະຍາຍາມເອົາລົດໄຟຟ້າເຂົ້າມາທົດແທນ ຕາມຈຸດປະສົງຂອງທຸກປະເທດໃນໂລກເນາະ 2030 2035 45 50 65 ເນາະ. ເລີ່ມຈາກ 2030 ຂຶ້ນໄປ ທຸກປະເທດກໍຈຸດປະສົງ ຈຸດເປົ້າໝາຍແມ່ນ 30 ເປີເຊັນຂອງລົດທີ່ມີຢູ່ແຕ່ລະປະເທດ ແລ້ວຕໍ່ໄປກໍຂຶ້ນ 2040 ໃຫ້ໄດ້ຍົກຕົວຢ່າງ 60-70 ເປີເຊັນ ແລ້ວກໍ 2050 ແລ້ວແຕ່ປະເທດຈະເລີນຫຼືບໍ່ ໃຫ້ໄດ້ 90 ເປີເຊັນ ຫຼືວ່າປະເທດທີ່ບໍ່ທັນຈະເລີນກໍຈະແມ່ນ 2065 ເນາະ ໃຫ້ໄດ້ 90 ເປີເຊັນ. ໃນກໍລະນີທີ່ເອົາມາສົມທຽບນີ້ ແມ່ນໂຕສິ່ງທີ່ວ່າທີ່ເຄີຍໄດ້ສຶກສາມາ ແມ່ນໂດຍສະເພາະແມ່ນມາຈາກການາດາເນາະ. ປະເທດການາດາກໍມີຈຸດປະສົງ ຈຶ່ງຊັ້ນຈຶ່ງວ່າມັນກໍມີຫຼາຍ ແມ່ນອີງໃສ່ກ່ຽວກັບການຄົ້ນຄວ້າຂອງຂັ້ນປະລິນຍາເອກເນາະ PhD ຫຼື ແລະ ປະລິນຍາໂທ Master Degree ທາງດ້ານທິດສະດີ ແລະ ສ່ວນຕົວນີ້ແມ່ນເວົ້າເຖິງດ້ານພາກປະຕິບັດ. ຈະໄປໄວໜ້ອຍໜຶ່ງ ແມ່ນເຮັດແນວໃດ ເທດລາວກະກຳລັງພັດທະນາ ແລ້ວກະຢູ່ໃນຄວາມຕ້ອງການຂອງລັດຖະບານ ເພື່ອຫຼຸດຜ່ອນເອົານ້ຳມັນເຂົ້າມາໃຊ້ໃນປະເທດ. ຈະເວົ້າເຖິງມື້ນີ້ນີ້ເວົ້າແຕ່ເລື່ອງເຕັກນິກເນາະ, ແຕ່ເລື່ອງອີໂຄໂນມິກກະເຮັດຕ່າງຫາກຢູ່ແລ້ວ. ຈະເວົ້າເລື່ອງເຕັກນິກ, ຈຸດປະສົງຂອງປະເທດລາວນີ້ກະໄດ້ອ່ານບາງເອກະສານທີ່ເພິ່ນກະພະຍາຍາມພັດທະນາມາຈາກກະຊວງພະລັງງານໃນສະໄໝເກົ່າ. ແລະ ຊຸມື້ນີ້ກະເພິ່ນກະມີການປະຊຸມ ແລ້ວກະພະຍາຍາມຈະເອົາເຂົ້າໄຟຟ້າເຂົ້ານັບມື້ນັບຫຼາຍ. ຄືໂຕທີ່ຮູ້ແມ່ນວ່າ 2030 2035 ນີ້ ລາວຈະພະຍາຍາມເອົາເຂົ້າສົມມາສົມຄວນເນາະ ເຖິງ 300,000 ຄັນ ປະມານນີ້ ລະຫວ່າງ 30 ຫາ 35 ແມ່ນສິ່ງທີ່ດີ. ອັນນີ້ມາເວົ້າເຖິງເລື່ອງເຕັກນິກ ເຮົາກໍຕ້ອງຮູ້ເມື່ອມາວິໄຈຂະໜາດໃຫຍ່ແບບຊີ້ ເຂົາຮ້ອງວ່າ large scale ເນາະ ຈະເບິ່ງເຮັດແນວໃດ ຕາຂ່າຍຂອງໄຟຟ້າລາວ ກໍຄືຕາຂ່າຍຂອງ EGAT ບໍ ຫຼືວ່າ ETC ບໍ ຫຼື EPN ຫຍັງ ຫຼືວ່າ Hydro-Québec ມັນຈະຄືກັນໝົດ ວ່າຕາຂ່າຍຈະສາມາດຮັບຕອນ ໂດຍສະເພາະໜຶ່ງແມ່ນເລື່ອງ EV ເນາະ ໄຟຟ້າ ກໍແມ່ນໂຕສາກມັນ ຕູ້ສາກ ແລະ ສອງກໍເລື່ອງ PV ເພາະວ່າບ້ານເຮົາໃນປັດຈຸບັນ ໄຟອາດຈະຂາດ ເອົາ PV ໂດຍສະເພາະແມ່ນເລື່ອງ solar farm rooftop ຫຍັງ ມັນຈະເປັນນະໂຍບາຍຂອງລັດຖະບານ. ອັນນີ້ຈະມາເວົ້າເຖິງໂດຍຫຍໍ້ວ່າເຮົາເຮັດຫຍັງແດ່ ເພື່ອເຮັດແກ້ໄຂຫຍັງແດ່. ມາຮອດນີ້ກໍແປໄດ້ເອົາສະຖານີຕົວໜຶ່ງເປັນຕົວຢ່າງ ເມື່ອເອົາ EV ເຂົ້າ rooftop ສຸມໃສ່ຕູ້ສາກເນາະ ເຮົາກໍຈະເຫັນວ່າແນ່ນອນມັນຈະມີການລົບກວນຫຼາຍ ໂດຍສະເພາະແມ່ນເລື່ອງຕາຂ່າຍ. ເອົາຕົວຢ່າງແມ່ນສະຖານີໜຶ່ງຊະ ຄືອັນນີ້ມັນເມື່ອໄລ່ສະຖານີໜຶ່ງແລ້ວ ມີ 50 ຫຼືວ່າ 100 ຫຼື 200 ສະຖານີ ວິທີໄລ່ມັນກໍຄືກັນໝົດເນາະ. ທີ່ທ່ານໄດ້ວ່າມາເບິ່ງແຕ່ລະສະຖານີອາດຈະບໍ່ຄືກັນ ກໍຕ້ອງມີການຄິດໄລ່ແຕກຕ່າງກັນເນາະ. ເພາະໜຶ່ງກໍ feeder ຄວາມຍາວຂອງມັນນັ້ນຫັ້ນ feeder ໃນ medium voltage ບາງປະເທດເຂົາຈະມີຂອບເຂດຂອງເຂົາ ຄືເກເບັກ ການາດາ ສ່ວນຫຼາຍຕົວ medium voltage ມັນຈະບໍ່ກາຍ 30 ຫຼັກເນາະ, ແຕ່ປະເທດທີ່ກຳລັງພັດທະນາມັນອາດຈະຂຶ້ນຮອດ 70-80 ຫຼັກ ຫຼືວ່າ 100 ຫຼັກ. ຈຶ່ງຊັ້ນຊິວ່າມັນມີຜົນສະທ້ອນທີ່ເມື່ອເອົາ PV ເຂົ້າ ອັນນັ້ນ ເວົ້າເລື່ອງ panel ອັນນັ້ນເຂົ້າ voltaic ເຂົ້າ ຫຼືວ່າ solar farm ເຂົ້າຂະໜາດນ້ອຍເນາະ ຈົນເຖິງຂະໜາດໃຫຍ່ ວ່າຊັ້ນເຖາະໄປ ອາດຈະແມ່ນເລື່ອງຄົວເຮືອນໄປຫາອຸດສາຫະກຳ ຍົກຕົວຢ່າງ university ບໍ ຫຼືວ່າ building public ບໍ ມີຫຍັງຕ່າງໆເນາະ ເຮົາຈະສາມາດເອົາເຂົ້າໄດ້ໝົດ ແຕ່ກໍຕ້ອງມີຂອບເຂດເບິ່ງຫັ້ນນະ. ຄືດີແທ້ກໍແມ່ນເອົາເຂົ້າຂອງ building ຂອງ public building ຫັ້ນກ່ອນ ຈະແມ່ນມະຫາວິທະຍາໄລບໍ ເດີ່ນເຕະບານບໍ ມີຫຍັງຕ່າງໆ. ອັນນີ້ມາເວົ້າເຖິງເລື່ອງເອົາເຂົ້າໃນສະຖານີໜຶ່ງ ກໍໃນສະຖານີໂຕນີ້ມັນ capacity ຂອງມັນນະເນາະ ມັນແມ່ນປະມານ 50 MVA ຖືວ່າມີ transformer ສອງໜ່ວຍ ສອງໜ່ວຍ ຍົກຕົວຢ່າງ ໜ່ວຍລະ 25 ເນາະ ແລ້ວມັນຈະມີຜົນກະທົບແນວໃດ? ແລ້ວເຮົາຖ້າວ່າມີ 50 ຫຼືວ່າ 100 ກໍວິທີເຮັດຄືກັນ ໃນຂະໜາດນີ້ຈະຮວມເຂົ້າກັນ ໄປໄວໜ້ອຍໜຶ່ງ ຄືເວົ້າຫັ້ນແຫຼະ. ແລ້ວບັດນີ້ກ່ຽວກັບການສາກເນາະ ມັນມີຕູ້ສາກຫັ້ນ ແຕ່ນ້ອຍຫາໃຫຍ່ ມັນໃຫຍ່ອີ່ຫຼີ ໂຕໃຫຍ່ຫັ້ນນະ ຈົນຮອດ ຄັນຊິເວົ້າຕູ້ສາກຫັ້ນນະ ມັນກໍມີຫຼາຍຊະນິດເນາະ ຈົນເຖິງຮອດ 2-3 ເມກາວັດນະ ຈາກກັນຕູ້ສາກຈາກ 7 ກິໂລວັດ ຢູ່ຄົວເຮືອນຫຍັງຫັ້ນນະ ຂຶ້ນໄປ ຂຶ້ນໄປເນາະ ມັນແລ້ວແຕ່ຄວາມຕ້ອງການ. ສະນັ້ນທີ່ວ່າເຮົາຈະຮູ້ວ່າຕູ້ສາກດັ່ງກ່າວນີ້ ມັນຈະເຂົ້າໄດ້ເທົ່າໃດໃນ feeder ໜຶ່ງ ຍົກຕົວຢ່າງ feeder 22 kV ຂອງ EDL ຂອງໄຟຟ້າລາວ ຈະເຂົ້າໄດ້ບໍ່ ແລະ ຢູ່ໃນສະຖານີຫັ້ນ ຖ້າເຮົາເຂົ້າ ມັນກໍມີຂອບເຂດຂອງມັນ ເຂົ້າໄດ້ເທົ່າໃດ ແລະ ບໍ່ໃຫ້ມັນລົບກວນ ກ່ຽວກັບເລື່ອງດີໄຊຂອງໄຟຟ້າເນາະ ຈະໄປ ມັນກໍເຂົ້າເຖິງ ຈະເຫັນໝົດສະຖານີ ເພາະວ່າໂຕນີ້ເຮັດເປັນຫຍັງວ່າຊັ້ນ ເພາະເຮັດເປັນພາສາຝຣັ່ງກັບພາສາອັງກິດກ່ອນໜ້ານີ້ແລ້ວ ກໍເຄີຍອັນນັ້ນ ຈາກສິດສອນກໍໄດ້ເນາະ. ເຮົາຈະເຫັນຂະໜາດມັນແຕ່ນ້ອຍຈົນເຖິງ 3 ເມກາວັດນະ ມັນໂຕໃຫຍ່ເນາະ 3 ເມກາວັດກໍຄືສາກ ຍົກຕົວຢ່າງ ເຮືອບໍ ຊິເຮືອແບບຕ່າງໆ ລົດຂົນສົ່ງ ຢູ່ນັ້ນຫັ້ນ ລົດຂົນສົ່ງແຮ່ບໍຕ່າງໆ ໂດຍສະເພາະແມ່ນຢູ່ໃຕ້ດິນ ຄືບໍ່ຄຳໃຕ້ດິນບໍ ບໍ່ຫຍັງໃຕ້ດິນຕ່າງໆ ດຽວນີ້ເຂົາຈະບໍ່ໃຊ້ນ້ຳມັນແລ້ວ ເພາະໃຜກໍຮູ້ຈັກໃຊ້ນ້ຳມັນ ມັນມີ pollution ຫຼາຍ ຈະກາຍເປັນລົດໄຟຟ້າໝົດແລ້ວເນາະ ສ່ວນຫຼາຍ. ຍົກຕົວຢ່າງລົດ truck ຄືທີ່ເຮົາເຫັນນັ້ນລະ ແລະ ໝ່ອງ 20 30 ໂຕນ ທີ່ແລ່ນຢູ່ອຸໂມງຫັ້ນນະ ຢູ່ນັ້ນຫັ້ນແຫຼະຕ່າງໆ. ອັນນີ້ມັນອັນ standard ຂອງເຂົາເນຍ ກໍຈະແບບນັ້ນ ແລ້ວແຕ່ standard ຫັ້ນນະ ມັນກໍມີເລື່ອງ single line ຂອງມັນ ວິທີເຮົາ supply ຫັ້ນ ທ່ານຈະເຫັນຢູ່ໃນນີ້ ອັນນີ້ກໍແມ່ນວິທີເນາະ ມັນຂອງງ່າຍໆດອກ ເຮົາຈະສ່ວນຫຼາຍຈະເອົາມາແຕ່ medium voltage ແລ້ວມັນຈະໜຶ່ງ ມັນຈະມີ standard ຂອງເລື່ອງ charger ຫັ້ນເປັນ AC ໂຕນ້ອຍ ແລ້ວໂຕໃຫຍ່ຂຶ້ນໄປມັນຈະເປັນ DC ໝົດ ເວົ້າເຖິງ fast charging ຫຍັງເນາະ ແຕ່ 7 ກິໂລວັດຫາ 3 ເມກາວັດ ກະ 3 ເມກາວັດ ມັນກໍຢູ່ໃນຂອບເຂດຂອງ voltage 22 kV ຫາ 400 ໂວນ ສາມເຟສ ແລ້ວເຮົາຈະເຮັດ drop ລົງມາເປັນຜ່ານ inverter ເປັນ DC ເນາະ DC ແລ້ວກະນັ້ນມາສາກລົດນະ ເປັນແບັດເຕີຣີທີ່ສຳຄັນ. ແຕ່ລະອັນກໍມີການລົບກວນເນາະ ອັນນີ້ຈັ່ງວ່າທຸກໂມເດວທີ່ວ່ານັ້ນກໍມີການລົບກວນອັນຢູ່ຕາຂ່າຍຫັ້ນ. ຈະມາເບິ່ງ feeder ໜຶ່ງ ເຮົາມາວິໄຈເປັນ feeder ໄປ ວ່າມັນລົບກວນສິ່ງໃດແດ່ power factor ເລື່ອງ harmonic ເລື່ອງ power quality ເລື່ອງ loss ເລື່ອງຫຍັງ ແລະ ຂຶ້ນກັບລວງຍາວ ຂຶ້ນກັບ capacity ທີ່ວ່າມັນແມ່ນ strong network ບໍ່ ຫຼືວ່າ weak network ເນາະ ເມື່ອມັນມີ weak network ມັນກໍມີການລົບກວນຫຼາຍ. ອັນນີ້ນະ ຈະເປັນພາສາຝຣັ່ງ ແລ້ວຕໍ່ມາເຮົາຈະສົນໃຈທີ່ສຸດ ເມື່ອມັນຫຼາຍ ຍົກຕົວຢ່າງ ທຸກສະຖານີໄຟຟ້າເອົາເຂົ້າ ມັນຈະມີກະທົບກ່ຽວກັບເລື່ອງ transient stability ຂອງ network ເນາະ ເຂົາຮ້ອງວ່າສະຖຽນລະພາບ ເມື່ອມີບັນຫາຫຍັງຕ່າງໆ ມັນຈະລົບກວນຫຼາຍ ແລ້ວຈະເຮັດໃຫ້ມີ blackout ບໍ່ເນາະ ສິ່ງທີ່ສຳຄັນນັ້ນ ມັນໄປຮອດຂະໜາດນັ້ນພຸ້ນ ຈຳເປັນຕ້ອງກວດໄປຮອດຂະໜາດນັ້ນ. ເຮົາເວົ້າເຖິງ ຍົກຕົວຢ່າງ ປະເທດໜຶ່ງມີ 50 ຫຼືວ່າ 100 ສະຖານີ ຍົກຕົວຢ່າງແຕ່ລະສະຖານີ ຄືກໍລະນີຂອງປະເທດລາວເຮົາອາດຈະແມ່ນ 50 ຫາ 100 MP ລວມທັງໝົດທີ່ວ່າເຂົາຮ້ອງ installed capacity ຂອງເມືອງລາວອາດຈະແມ່ນປະມານ 5,000 ເມກາວັດ. ເຮົາຈະຮູ້ຈັກເມື່ອ 5,000 ເຮົາທຽບໃສ່ປະເທດອື່ນ ຄືຍົກຕົວຢ່າງຄືເກເບັກ ແຂວງເກເບັກທີ່ຊື່ ມັນ installed capacity ມັນປະມານ 60,000 ເມກາວັດເນາະ ປະຊາກອນທໍ່ກັນປະມານ 7 ລ້ານປາຍ ທໍ່ກັນເກເບັກກັບປະເທດລາວ. ອັນໜຶ່ງມັນແຂວງໜຶ່ງຊື່ໆ ຈັ່ງຊັ້ນຖືວ່າການວິໄຈໂຕນີ້ເລື່ອງສະຖຽນລະພາບເນາະ ມັນສິ່ງສຳຄັນທີ່ສຸດ. ຈັ່ງຊັ້ນທ່ານຈະເຫັນມັນມີສອງພາສາ ເພາະພາສາລາວມັນຢາກແປຍາກໜ້ອຍໜຶ່ງ ອັນນີ້ຂໍໂທດນະ ມັນຈະມີພາສາຝຣັ່ງ ພາສາອັງກິດເນາະ ພາສາລາວມັນ ເຮົາຍັງບໍ່ທັນມີຫຼາຍສັບເລື່ອງເຕັກນິກເນາະ ນັ້ນ ເລື່ອງວຽກໂຕນີ້ກໍແນ່ນອນມັນນັກ ຊ່ຽວຊານນັ້ນແຫຼະ ໄຟຟ້າຫັ້ນແຫຼະ ເຂົາເຈົ້າອ່ານແລ້ວເຂົາກໍຈະເຂົ້າໃຈດີວ່າຜົນກະທົບມັນມີຫຍັງແດ່. ບາດນີ້ເມື່ອເຮົາຍົກຕົວຢ່າງຄືກໍລະນີ ເຮົາຈະເວົ້າເຖິງປະເທດອື່ນກໍໄດ້ ແຕ່ອັນນີ້ມັນເພື່ອຊິມາຖອດຖອນບົດຮຽນໃນໄຟຟ້າລາວໃນໄວໆນີ້ ແມ່ນອະນຸຍາດຈາກອຳນວຍການໃຫຍ່ເນາະ ກໍເພື່ອດີ ເພື່ອໄດ້ຖອດຖອນ ແຕ່ປັດຈຸບັນໃນປະເທດລາວກັບປະເທດອ້ອມຂ້າງ ໂດຍສະເພາະກັບປະເທດໄທເຮົານີ້ກັບອີຢັດ ທີ່ວ່າມີຕາຂ່າຍຕິດກັນຕາມແມ່ນ້ຳຂອງເຮົານີ້ແຫຼະ ແຕ່ເໜືອລົງຮອດໃຕ້ມີເຈັດຈຸດ. ມັນຈະມີການລົບກວນບໍ່ ເມື່ອເອົາໂຊລາເຂົ້າ? ມີຍົກຕົວຢ່າງ EV ສຳລັບຕູ້ຊາກ EV ມີຫຍັງຕ່າງໆ ຍົກຕົວຢ່າງກໍລະນີຂອງໂຊລາ ໂດຍສະເພາະຮູບທັອບ ແລ້ວກະອຸດສາຫະກຳ ແລ້ວກະມີຫຼາຍເນາະ. ເພາະໃຜກໍຮູ້ຈັກວ່າໂຊລາມັນຜະລິດໄຟ ມັນອາດຈະຫາຍໄປ ເຂົາຮ້ອງວ່າ intermittent power ຍ້ອນມັນຂຶ້ນກັບທຳມະຊາດ ບໍ່ໂຊລາ ບໍ່ວິນ ບໍ່ຫຍັງຕ່າງໆ. ອັນນີ້ເຮົາຈຳເປັນຕ້ອງເບິ່ງວ່າ ຍົກຕົວຢ່າງ ແສງຕາເວັນຫາຍໄປ ຝົນຕົກມາປະເທດ ເຄິ່ງປະເທດ ຍັງອີກເຄິ່ງປະເທດ ອາດຈະແມ່ນ 30 ເປີເຊັນ 50 ເປີເຊັນ 70 ເປີເຊັນ. ອັນນີ້ແມ່ນ study ກ່ຽວກັບ ເຮົາຈະເບິ່ງ statistic ສ່ວນຫຼາຍຈະເບິ່ງ statistic ຂອງເຫດການດັ່ງກ່າວນີ້ມາ. ຄັນຊິເວົ້າ ມັນມີເດ NASA Power ເຂົາເຈົ້າເບິ່ງມາໝົດແລ້ວນີ້ນະ ເຂົາຈະຮູ້ວ່າມັນໝອກຢູ່ໃສ ແລ້ວແຕ່ລະປີເຂົາ data ເຂົາມັນຫຼາຍຢູ່ເດ. ຈັ່ງຊັ້ນ ທີ່ວ່າຫຼາຍ software ທີ່ວ່າໃຊ້ມາເພື່ອເຮັດ ຄິດໄລ່ກ່ຽວກັບເລື່ອງ solar farm ນີ້ກໍມາຈາກ data ຂອງ NASA ສ່ວນຫຼາຍເນາະ ແລ້ວເຂົາເຈົ້າກໍຈະໃຫ້ public ຈຳນວນໜຶ່ງເພື່ອເອົາໄປສຶກສາ. ຄືຢູ່ໃນ software ຕ່າງໆ ແມ່ນເຂົາຊິຊື້ມາຈາກ NASA ເພື່ອໃຫ້ອັບເດດ historic ຂອງໂຊລານີ້ ບໍ່ວ່າລາວ ບໍ່ໄທ ບໍ່ຂະເໝນ ບໍ່ຫຍັງຕ່າງໆ ທຸກປະເທດມີໝົດນະ. ອັນນີ້ກໍໄດ້ໄປເອົາມາເບິ່ງ ແລ້ວເຮົາເບິ່ງວ່າມັນເໝາະສົມ. ຈັ່ງຊັ້ນຈຶ່ງວ່າ ເຮົາກໍຮູ້ຈັກວ່າຍາມແລ້ງກໍແນ່ນອນແສງຕາເວັນມັນຫຼາຍກວ່າຍາມຝົນ, ຍາມຝົນເຮົາບໍ່ຮູ້ຈັກວ່າມັນຈະນັ້ນ. ນີ້ໄດ້ວິໄຈເບິ່ງ ຈົນເຖິງໄປຄິດໄລ່ໂດຍໃຊ້ເລື່ອງ statistic ເຂົາຮ້ອງວ່າອັນນັ້ນ ກ່ຽວກັບ Monte Carlo ເນາະ ເພາະມັນຈະບອກວ່າໂຕໃດເປັນໄປໄດ້ ແລະ ໂຕໃນນັ້ນຫັ້ນ ກ່ຽວກັບເລື່ອງ statistic 50 ເປີເຊັນ 70 ເປີເຊັນ 90 ເປີເຊັນ ທີ່ກໍລະນີນີ້ຊິມາ ມັນແມ່ນຈັກເປີເຊັນແທ້ໆ. ອັນນີ້ກໍໄດ້ໄລ່ມາ. ມາເວົ້າແທ້ແມ່ນເລື່ອງ transient stability ແມ່ນສຳຄັນທີ່ສຸດ. ເມື່ອເຮົາເອົາແສງຕາເວັນເຂົ້າຫຼາຍ ອັນນີ້ແມ່ນສຳຄັນທີ່ສຸດ. ອັນນະ ຄືເຮົາຈະເອົາເຂົ້າແສງຕາເວັນ ມັນຈະລົບກວນປະເທດເຮົາ ຖ້າເຮົາພົວພັນກັບປະເທດທີ່ອ້ອມຂ້າງ ໂດຍສະເພາະແມ່ນຕາຂ່າຍນ້ອຍຄືກັນ ມັນກະຈະລົບກວນ. ບາງເທື່ອເຮົາຈະເອົາເຂົ້າຫຼາຍ ຍົກຕົວຢ່າງ ຄືຕາຂ່າຍເຮົາມີ installed capacity ປະມານ 4500 ເຮົາຈະເອົາເຂົ້າ ອັນນະ ເຮົາມີແສງຕາເວັນຫຼາຍ ເຮົາຈະເອົາເຂົ້າ 1000 ມັນກໍບໍ່ໄດ້ ບໍ່ນັ້ນເນາະ ມັນບໍ່ໃຫ້ມີສະຖຽນລະພາບເນາະ. ສ່ວນຫຼາຍຈະໃຫ້ 10 15 ເປີເຊັນ ມັນສູງສຸດ. ຈັ່ງຊັ້ນຖືວ່າອັນນີ້ແມ່ນເລື່ອງ criteria ໃນການເຮັດດີໄຊທີ່ຕົວເອງເຄີຍເຮັດມາເນາະ. ກໍມີບາງໂຄງການທີ່ວ່າໄດ້ບອກຜູ້ລົງທຶນວ່າມັນເປັນໄປບໍ່ໄດ້ ກໍມັນເປັນບໍ່ໄດ້ ເພາະວ່າມັນຍ້ອນຕາຂ່າຍຮັບບໍ່ໄດ້. ອັນນີ້ຈຶ່ງຊັ້ນທີ່ວ່າ ອັນນັ້ນໃຫ້ທ່ານນັ້ນ ເມື່ອມີໂອກາດ ເພາະໂຕນີ້ຢາກເວົ້າສັ້ນ ເພາະມັນເປັນພາສາຝຣັ່ງ ພາສາອັງກິດ ແລ້ວຈຶ່ງມີໂອກາດກໍຈະຮອດຍາມໃຫ້ສຳມະນາ ຈະເວົ້າຍາວ ແລ້ວແຕ່ເວລາທີ່ມອບໃຫ້. ກໍຄິດວ່າອາທິດຊິມານີ້ຈະຈັດໃຫ້ ຊັ້ນດອກເນາະ. ເຮັດໄວ້ກ່ອນ ເຮົາກໍຮູ້ເດ້ນີ້ ອັນນີ້ມັນ data ຂອງຕາເວັນເນາະ ແສງຕາເວັນທີ່ມີຢູ່ປະເທດລາວ ກໍຄືຢູ່ປະເທດອື່ນໆ ມັນຈະມີ curve ຂອງມັນ normal ຂອງມັນ ຕາມເວລາຂອງມັນ ແຕ່ລະມື້ ແຕ່ລະອາທິດ ໃນ 365 ມື້ ເຂົາເຈົ້າມີ data ມາແຕ່ດົນແລ້ວ ຈຶ່ງຊັ້ນທີ່ວ່າ ເຮັດແນວໃດກໍເລື່ອງຄົ້ນຄວ້າໂຕນີ້ມັນມີຄວາມຈຳເປັນ ໂດຍສະເພາະເລື່ອງເຮັດ prévision statistique ເພື່ອເບິ່ງວ່າມັນ ຄວາມແນ່ນອນຂອງໂຕນີ້ ມັນຈະມາມື້ໃດ ມັນແມ່ນວັນທີເທົ່າໃດແຕ່ລະປີ ແມ່ນ 20 30 ປີມາແລ້ວ ມັນຈະມີກໍລະນີນີ້ບໍ່ນະ. ຈຶ່ງຊັ້ນຈະວ່າເຂົາຈະເບິ່ງໂຕນີ້ເພື່ອມາເຮັດ prévision ເລື່ອງການຜະລິດ mix ລະຫວ່າງໂຊລາບໍ wind ບໍ hydropower ບໍ base load ຄືກໍລະນີແມ່ນ coal power plant ບໍ ເລື່ອງຍົກຕົວຢ່າງ base load ເຮົາໃຊ້ nuclear plant ບໍ ຫຼື LNG ບໍ ຫຍັງຕ່າງໆ ຈຶ່ງຊັ້ນແຕ່ວ່າ ອັນນີ້ມັນມີຄວາມຈຳເປັນເນາະ ເຮົາຈະເຫັນນີ້ ມັນກໍເປັນການຄົ້ນຄວ້າທີ່ຕົວເອງເຄີຍລຶ້ງມາ ແລະ ອັນນີ້ມັນສະພາບຂອງປະເທດລາວທີ່ເປັນໄປໄດ້ data ທີ່ໄດ້ຄົ້ນຄວ້າມາເນາະ. ຊຸມື້ນີ້ມັນ data ມັນກໍຫຼາຍ ຢູ່ໃນ report ຕ່າງໆຂອງ study ຂອງຕ່າງໆເນາະ ໂດຍສະເພາະອີງໃສ່ study ໃຫຍ່ຂອງ NASA ມີຫຍັງເບິ່ງໝົດເນາະ. ປະເທດລາວເຮົານີ້ແນ່ນອນທາງເໜືອມັນກໍເລື່ອງ coefficient factor coefficient ຫັ້ນ coefficient factor ມັນຈະຕ່ຳກວ່າ ຄັນເວົ້າໂຊລາເນາະ ຕ່ຳກວ່າທາງກາງລົງໄປຫາທາງໃຕ້. ຈຶ່ງຊັ້ນແຕ່ວ່າທາງເໜືອແນ່ນອນການຜະລິດມັນຈະຫຼຸດ 4-5% ພຸ້ນ ຕໍ່ປີ ທຽບໃສ່ກັບທາງໃຕ້ເນາະ ປະມານນັ້ນ ເພາະວ່າເຮົາກໍຮູ້ຈັກທາງເໜືອມີໝອກມີຫຍັງຫຼາຍ. ອັນນີ້ມັນເຂົາຮ້ອງວ່າແສງຕາເວັນທີ່ມີຢູ່ປະເທດລາວ ແຕ່ເໜືອຮອດໃຕ້ ສີເຂັ້ມ ກໍແປວ່າມັນມີຫຼາຍລົງໄປທາງໃຕ້. ອັນນີ້ມັນແມ່ນຂອງທະນາຄານໂລກ ຂອງຫຍັງຕ່າງໆ ເຂົາເຈົ້າເຮັດມາ. ອັນນີ້ແມ່ນການຄິດໄລ່ນະ ກ່ຽວກັບເລື່ອງ probability ເນາະ probability ວ່າເຮົາຈະຄາດຄະເນບໍ່ໄດ້ເດ້ ທຳມະຊາດ ກໍຢ່າງຂີ້ລ້າຍເຂົາເຮັດ correlation ເປັນມື້ ເປັນທິດ ເປັນຫຍັງໄປ. ໂຕນີ້ມັນ ເຮົາຈຳເປັນມີ data ຫຼາຍທີ່ສຸດ. ໂຕນີ້ມັນເປັນ synthesis ຂອງ data ເອົາມາເບິ່ງ. ອັນນີ້ມັນຢູ່ໃນ software ມັນກໍມີຢູ່ແລ້ວ ແຕ່ເຮົາກໍຕ້ອງຮູ້ວ່າຈຳເປັນຕ້ອງເຮັດແບບຊີ້ ເພື່ອຮູ້ວ່າສິ່ງທີ່ເຮົາເຮັດໄປຖືກຫຼືບໍ່ ຄືທ່ານຈະເຫັນນີ້. ບັດນີ້ເວົ້າເລື່ອງຄິດໄລ່ ບັດນີ້ນະ ຂໍເວົ້າເລື່ອງຄິດໄລ່ ຕອນເຮັດກໍແປວ່າແນ່ນອນ ເຮົາຊິປ່ຽນເປັນຫຼາຍພາສາ ເພາະຕົວເອງກໍມາຈາກເຂດຝຣັ່ງ ແລ້ວກໍສຶກສາຝຣັ່ງ ແຕ່ກໍພາສາອັງກິດກໍໃຊ້ ແຕ່ວ່າເຮັດພາສາຝຣັ່ງໄປມັນສະດວກ ແຕ່ເລື່ອງສັບເຕັກນິກຫຍັງມັນຈະຄືກັນໝົດເດີ ບໍ່ມີຫຍັງແຕກຕ່າງ ແຕກຕ່າງກັນໜ້ອຍດຽວ ສຳລັບຜູ້ຮຽນນັກວິສະວະກອນຫັ້ນນະ ຈະເຂົ້າໃຈ. ອັນນີ້ແມ່ນການຄິດໄລ່ໝົດແລ້ວນີ້ ທຸກສິ່ງທຸກຢ່າງໃສ່ປະເທດລາວເຮົານີ້ນະ ແຕ່ໂດຍອີງໃສ່ພື້ນຖານທີ່ວ່າມີ ທີ່ data ທີ່ວ່າມີ ມັນບໍ່ແມ່ນ data ທີ່ຖືກ ອັນນີ້ເພາະ data ເກົ່າ ແລະ data ທີ່ຕົວເອງເອົາມາເປັນ criteria ເພື່ອຄິດໄລ່ເນາະ. ຈັ່ງຊັ້ນຖືວ່າເພິ່ນເຮັດບຸນທີ່ ເພາະວ່າຢູ່ບ້ານຢູ່ໃກ້ວັດເດ້ ກໍໄດ້ຍິນເພິ່ນອັນນັ້ນ. ເອົາ ອັນນີ້ແມ່ນການຄິດໄລ່ມາທັງໝົດນີ້ ເຮົາຈະເຫັນວ່າເຮົາພັດທະນາແນວໃດ ຈະໃຫ້ມັນຖືກ. ທີ່ຊັ້ນວ່າມັນມີປາຍຮ້ອຍປາຍກວ່າສະໄລພຸ້ນ ຄືທ່ານຈະເຫັນນີ້. ໂຕນີ້ຈຳເປັນໄດ້ຄິດໄລ່ນັ້ນແທ້ໆ ຕ້ອງລົງເລິກເປັນທິດພຸ້ນນະ ເປັນທິດ ບໍ່ແມ່ນວ່າ 3 ຊົ່ວໂມງຈະແລ້ວເນາະ ເປັນທິດ ແລ້ວກໍຕ້ອງອະທິບາຍອີກວ່າຕ້ອງການວິຊາໃດເຖິງຈະມາເຂົ້າໃຈໂຕນີ້. ຈຶ່ງຊັ້ນວ່າກໍແນ່ນອນ ຜູ້ໃດບໍ່ໄດ້ຮຽນເລື່ອງໄຟຟ້າກໍຂອງທຳມະດາ ຢາກເຂົ້າໃຈຍາກເນາະ. ໄຟຟ້າຜູ້ປະສົບການກໍເປັນສິ່ງທີ່ດີ ຈຳເປັນຕ້ອງເລີ່ມຕົ້ນ ແລະ ສຶກສາລົງເລິກຕ່າງໆ. ອັນນີ້ກໍເຄີຍສິດສອນມາ ແລ້ວກໍກຽມພ້ອມຊ່ວຍນະ ໂດຍສະເພາະຍາມມີເວລາຊ່ວຍໄດ້ເນາະ. ຈຳເປັນຕ້ອງເຮັດວິທີ ອັນນີ້ເຮັດນີ້ມັນທຸກປະເທດເຮັດມາເນາະ utility ເຂົາເຮັດມານະ. ແຕ່ກໍບໍ່ວ່າເລື່ອງຕູ້ສາກ ບໍ່ມີຫຍັງເລື່ອງເອົາໂຊລາເຂົ້າ ບໍ່ມີຫຍັງເອົາວິນເຂົ້າ ບໍ່ມີຫຍັງ ມັນຈະມີ ທິດສະດີທີ່ໄດ້ສະເໜີ ມັນກໍເປັນ document complement ຂອງ document ໂຕນີ້ລົງເລິກລົງໄປອີກເນາະ. ມັນຈະມີຫຼາຍ document ມາເປັນນັ້ນ ແຕ່ວ່ານີ້ມັນບົດສະຫຼຸບຊື່ໆ. ທ່ານຈະເຫັນວ່ານັ້ນ ໂຕໃດເຮັດໄດ້ ໂຕໃດເຮັດບໍ່ໄດ້ ວາງຄຳຖາມໄປ ຕົວເອງກໍວາງຄຳຖາມໄປ ເມື່ອເຮົາໄລ່ໄປ ບໍ່ແມ່ນຊິເຮັດປັບແລ້ວມັນຊິໄດ້ໂລດ ບັດນີ້ບໍ່ນັ້ນເນາະ. ກໍໄດ້ວາງຄຳຖາມວ່າໂຕໃດຜິດ ໂຕໃດຖືກ ຊິໄປໄດ້ຫຼືບໍ່ໄດ້ເນາະ. ອັນນີ້ຂໍເວົ້າໃຫ້ຟັງເນາະ. ອັນນີ້ມີປະມານນັ້ນ 100 ປາຍກວ່າສະໄລ ແຕ່ເລື່ອງລາຍເລກຊື່ໆ ເລື່ອງ transient stability ເລື່ອງ quality power quality short circuit load flow coordination ບໍ່ ມີຫຍັງຕ່າງໆ ອັນນີ້ກ່ຽວກັບພັດທະນາເລື່ອງ interconnection ລະຫວ່າງລາວໄທເນາະ ລາວຂະເໝນ ລາວຫວຽດນາມ ລາວຈີນຫຍັງ ມັນກໍຢູ່ໃນນີ້ແຫຼະ. ເຮົາຕ້ອງເອົາມາສຶກສາເບິ່ງວ່າ ໂຄງການຂອງຈີນກັບລາວຫັ້ນສາມາດ support network ໄດ້ບໍ່? ໂຄງການລາວກັບໄທ ໄທມັນສາມາດ support ໄດ້ບໍ່? ເພາະວ່າ network ເຮົາມັນເປັນ network ທີ່ວ່າເຂົາຮ້ອງ weak ມັນບໍ່ strong ຄືປະເທດອ້ອມຂ້າງ. ປະເທດອ້ອມຂ້າງໃຫຍ່ສຸດກໍແນ່ນອນແລ້ວເນາະ ປະເທດຈີນ ປະເທດຫວຽດນາມ ປະເທດໄທ ເຂົາມີ network ອັນ strong. ປະເທດທີ່ວ່າ network ອັນ weak ເຂົາຮ້ອງອ່ອນ ແມ່ນລາວເຮົານີ້ ປະເທດອັນນັ້ນຫັ້ນ ມຽນມາຫັ້ນ ພະມ້າຫັ້ນ ແລ້ວກໍປະເທດຂະເໝນ ທີ່ວ່າ network ອ່ອນຄືກັນ. ເຮົາຈະເຮັດຫຍັງພັດທະນາຫຍັງກໍຍາກ ຄືໂຮງຈັກໂຮງງານອຸດສາຫະກຳ ຖ້າຕາຂ່າຍເຮົາບໍ່ພ້ອມເນາະ ນີ້ແນ່ນອນກໍແກ້ໄຂໄດ້ ເພາະບໍ່ມີຫຍັງແກ້ໄຂບໍ່ໄດ້ນະ ເລື່ອງເຕັກນິກນີ້ນະ. ແຕ່ບາງເທື່ອກໍຈຳເປັນໄດ້ລົງທຶນ ຄືໂຄງການຊິເອົາລົດໄຟຟ້າເຂົ້ານີ້ແນ່ນອນ ເລື່ອງ study rehabilitation ຂອງ network ອັນ high voltage medium voltage low voltage ມີຄວາມຈຳເປັນ ຄ່ອຍເປັນຂັ້ນໆໄປ. ອັນນີ້ສາມາດແນະນຳໃຫ້ໄດ້ຫຼາຍຢ່າງເນາະ. ຄັນເຮົາບໍ່ເຮັດກໍແນ່ນອນ ເຮົາບໍ່ສາມາດເອົາເຂົ້າໄດ້ນະ. ເພື່ອເອົາເຂົ້າໄດ້ມັນກໍມີຂອບເຂດ ແລ້ວມັນກໍຈະລົບກວນ ຄືເຮົາເຫັນປັດຈຸບັນນີ້ແຫຼະ. ບາງເທື່ອກໍລົບກວນຫຼາຍອີ່ຫຼີ ໄຟຕົກຕະຫຼອດ ຈັ່ງຊີ້ ໄຟບໍ່ພໍ ບໍ່ຫຍັງຕ່າງໆ ຈັ່ງຊີ້ ເຮົາຈຳເປັນຕ້ອງໃຫ້ມັນພ້ອມໝົດ ເພື່ອຕ້ອນຮັບອັນລົດໄຟຟ້າເຂົ້າມາ. ອັນນີ້ເວົ້າແຕ່ເລື່ອງວິຊາການ ມັນຈະເວົ້າເຖິງເລື່ອງໜຶ່ງ ເລື່ອງ economic economic ແນ່ນອນ ລົດໄຟຟ້າມັນກະ save ອັນຄ່າລາຍຈ່າຍສູງທີ່ສຸດ ຄັນເຮົາເບິ່ງໃນໄລຍະຍາວນານເນາະ. ລົດໄຟຟ້າແລ່ນ 30 ພັນຕໍ່ປີ ສະເລ່ຍແລ້ວຈ່າຍຄ່າໄຟຟ້າ ລາຄາແປງນີ້ປະມານ 1000 30 ພັນ. ຖ້າແມ່ນລົດນ້ຳມັນ ເຮົາຈະໄດ້ຈ່າຍປະມານ 3000 ເນາະ 3000 ຄ່ານ້ຳມັນ ຕື່ມຄ່າແປງ ສ້ອມແປງ ອາດຈະແມ່ນ 3500 ແລ້ວແຕ່ລົດໃຫຍ່ລົດນ້ອຍ. ເຮົາກໍຄິດວ່າເຮົາປະຢັດແຕ່ລະປີ 2500 ແລ້ວ. ກໍລະນີທີ່ວ່າແລ່ນທໍ່ໆກັນ ນີ້ແມ່ນ study ເຂົາເຮັດມາຕະຫຼອດດອກ ອັນນີ້ນະ. ອັນມັນບໍ່ແມ່ນສິ່ງທີ່ຍາກທີ່ເຮັດຫັ້ນນະ. ໃນກໍລະນີຂອງປະເທດລາວ ແນ່ນອນເຮົາຈະ save ຄ່າລາຍຈ່າຍໜຶ່ງ ໂດຍສະເພາະແມ່ນເຮົາ ປະເທດເຮົາບໍ່ມີນ້ຳມັນ ແລະ ຈຳເປັນເອົາເງິນອອກໄປຊື້. ຍົກຕົວຢ່າງ ມັນບໍ່ມີທາງເລືອກ ການຊື້ຂາຍກໍແນ່ນອນເປັນເງິນໂດລາ ແລ້ວກໍເງິນບາດ ແລ້ວກໍເງິນ ບາງເທື່ອເງິນຈີນ ຫຼື ອື່ນໆ ທີ່ວ່າມີຄ່າສູງ. ເອົາ ອັນນີ້ອະທິບາຍ ອັນນີ້ແມ່ນວິທີຄິດໄລ່ດອກ ເພາະວ່າເຮັດຫຍັງ ສະຫຼຸບຫຍັງກໍຕ້ອງມີຄິດໄລ່ໝົດ. ຈັ່ງຊັ້ນການແບ່ງປັນໂຕນີ້ມັນກໍເປັນການແບ່ງປັນໂຕໜຶ່ງທີ່ນັກວິສະວະກອນລາວ ດີແທ້ກໍຄືປະເທດຈະເລີນ ເຂົາຈະມີສູນຄົ້ນຄວ້າ ໂດຍສະເພາະເລື່ອງບັນຫາເລື່ອງລົດໄຟຟ້ານີ້ ເຂົາເຈົ້າມີສູນຄົ້ນຄວ້າຢູ່ແລ້ວວ່າຈະໄລ່ແນວໃດ. ຄັນເຮົາບໍ່ມີໂຕນີ້ ມັນກໍຍາກໜ້ອຍໜຶ່ງ ເພາະວ່າຜູ້ໃດກໍວ່າຊິເຮັດແນວນີ້ ແຕ່ຜູ້ອື່ນກໍວ່າຊິເຮັດແນວນີ້ ຜູ້ຕໍ່ໄປວ່າຊິເຮັດແນວນີ້ ມີຫ້າຄົນທີ່ນັກວິສະວະກອນຄືກັນ ແຕ່ຄຳຄິດຄຳເຫັນບໍ່ຄືກັນ. ກໍນີ້ມັນມີບັນຫາໃນຫຼາຍປະເທດ ຄືຕົວເອງເຄີຍເຫັນ ຊ່ວຍໝູ່ອາຟຣິກາມາວ່າຊັ້ນ ກໍບໍ່ຕ່າງຫຍັງ ແມ່ນບໍ່? ຄັນອາຈານໄດ້ PhD ຈົບມະຫາວິທະຍາໄລດັງບໍ່ດັງ ນັ້ນຍົກຕົວຢ່າງ ເອໂກນໂປລີເຕັກນິກ ໝູ່ດຽວກັນນີ້ ບັດມາເຮັດໂຄງການຕົວຈິງ ບໍ່ຮູ້ຈັກເນາະ ເຮັດບໍ່ສາມາດເຮັດໄດ້ ກໍມາຖາມ ກໍເຄີຍໃຫ້ສຳມະນາມາຕະຫຼອດ ນັກວິສະວະກອນທີ່ລົງໄປເຮັດວຽກນະ. ຈຶ່ງຊັ້ນວ່າຕ້ອງເອົາຄວາມຈິງມາເວົ້ານະ ສະພາບທິດສະດີຫັ້ນ ກໍສອນໄປເລີຍ ມັນດີຢູ່ແລ້ວນະ ແຕ່ວ່າເຮົາຕ້ອງເອົາສະພາບຈິງ. ອັນນີ້ແມ່ນວິທີໄລ່ດອກ ອັນນີ້ນະ ອັນນີ້ເປັນວິທີໄລ່ຕໍ່ໄປເນາະ ຈົນວ່ານັ້ນພຸ້ນແຫຼະ ບໍ່ເຮັດແນວໃດເພື່ອບໍ່ໃຫ້ມັນລົບກວນຕາຂ່າຍເນາະ ແລ້ວຕ້ອງຂະຫຍາຍຕາຂ່າຍ ເມື່ອເຮົາຂະຫຍາຍຕາຂ່າຍໃຫ້ມັນດີ ກໍແນ່ນອນປະຢັດໄຟຟ້ານີ້ມັນແນ່ນອນຢູ່ແລ້ວ. ກໍຄືເຄີຍ ປະເທດຫວຽດນາມເຄີຍເຮັດມາ ບໍລິສັດເກົ່າເນາະ ກໍຄິດເບິ່ງວ່າເຮັດ rehabilitation ຂອງຮາໂນ້ຍ ກັບ rehabilitation ຂອງໂຮຈິມິງ ໃນສະໄໝນັ້ນແຕ່ລະສອງເມືອງໃຫຍ່ໆ ຊື່ມັນກໍມີປະມານ 6 ລ້ານຄົນນະ ແຕ່ 1996 ຫາ 2000 ເຂົາເຈົ້າແລ້ວໝົດລະ ເນັດເວີກເຂົາເຈົ້າດຽວນີ້ ດີຫຼືບໍ່ດີໃຜກໍຮູ້ຈັກ ສົມມາສົມຄວນຂອງ EVN ເນາະ ກໍແມ່ນສິ່ງທີ່ເຮັດມັນແມ່ນເລື່ອງເຮັດໄດ້ເນາະ ໄດ້ລົງທຶນໜ້ອຍໜຶ່ງ ກໍຈຳເປັນ ເມື່ອຜົນຕອບແທນມັນສູງ ມັນກໍປະມານ 5 6 7 ປີ ມັນກໍແລ້ວ ຫຼັງຈາກນັ້ນຕາຂ່າຍກໍແມ່ນດີ ເມື່ອຕາຂ່າຍດີແລ້ວກໍແນ່ນອນເຮົາຈະສາມາດປະຢັດເງິນໄດ້ເນາະ ເພື່ອຄ່າໄຟຫຍັງຕ່າງໆ ຕົວນີ້ກໍເຄີຍເຮັດມາແລ້ວ. ເອົາ ທ່ານຮຽນອັນນີ້ ວິທີໄລ່ຈົນເຖິງພຸ້ນແຫຼະ ກ່ຽວກັບເລື່ອງ transient stability ເປັນໂຕສຸດທ້າຍຂອງທຸກຄົນ ຂອງນັກວິສະວະກອນໄຟຟ້າຕ້ອງເຮັດ ໂດຍເອົາ EV ເຂົ້າເນາະ ແລ້ວກະໃນນີ້ບໍ່ແມ່ນແຕ່ EV ແມ່ນໂດຍສະເພາະແມ່ນອັນໂຊລາເຂົ້າ ໂຊລາຣູບທັອບ ໂຊລາຟາມຂະໜາດອຸດສາຫະກຳຕ່າງໆ ຂະໜາດນ້ອຍຈົນຂະໜາດກາງເນາະ ຂະໜາດໃຫຍ່ບ້ານເຮົານີ້ຈະເຂົ້າໄດ້ ແຕ່ມັນກະຈະຍາກເນາະ ແຕ່ເຮົາຈຳເປັນເບິ່ງ ໃນກໍລະນີ installed capacity ຂອງເມືອງລາວ 4,500 ນີ້ ຕາມທີ່ຄິດໄລ່ຢູ່ໃນນີ້ ແມ່ນສູງສຸດທີ່ເຮົາເອົາເຂົ້າໄດ້ອາດຈະແມ່ນ 30 ເປີເຊັນ 20 ເປີເຊັນ ແຕ່ໃຫ້ມີ system control coordinate ດີທີ່ສຸດເນາະ ເຫັນບໍ່? ຈຶ່ງເອົາເຂົ້າໄດ້ ແລະຕ້ອງອາໄສປະເທດໄທ ປັດຈຸບັນນີ້ ຄັນບໍ່ອາໄສປະເທດໄທ EGAT ກັບ PEA ນີ້ເອົາເຂົ້າມາຕື່ມອີກ ກາຍນີ້ກໍບໍ່ໄດ້ອີກເນາະ ແຕ່ອາໄສເຂົາກໍຍັງບໍ່ໄດ້ເນາະ ເຂົ້າໃຈໃຊ່ໄໝ? ຈຶ່ງຊັ້ນເຮົາຕ້ອງປັບນະ ຕ່າງໆ ແບບຊີ້ນະ ທີ່ຊິໄດ້ຜົນປະໂຫຍດ ເລື່ອງເຕັກນິກ ມັນເຮັດໃຫ້ຕາຂ່າຍຖືກລົບກວນ ເມື່ອຕາຂ່າຍຖືກລົບກວນກໍແນ່ນອນ ເລື່ອງໄຟຟ້າມັນຈະເສຍຫຼາຍ ແລ້ວກໍສະຖຽນລະພາບບໍ່ມີ. ເອົາ ອັນນີ້ສະເໜີໄປ ວິທີແກ້ໄຂໄປ ເລື່ອງຄິດໄລ່ ອັນນີ້ ນັກວິສະວະກອນສ່ວນຫຼາຍເຂົາເຈົ້າກໍຈະເຮັດໄດ້ໝົດຫັ້ນແຫຼະ ອັນຜູ້ທີ່ປະສົບການ ຈຶ່ງຊັ້ນຖືວ່າຢາກຖອດຖອນບົດຮຽນນະ ສິ່ງທີ່ຕົວເອງຮູ້. ແລະມາຮອດນີ້ກໍຂໍຂອບໃຈບັນດາທ່ານນະ ແຕ່ວ່າໂຕນີ້ແມ່ນຈຸດປະສົງແມ່ນຈະໄປຖອດຖອນບົດຮຽນໃຫ້ໄຟຟ້າລາວ ແລ້ວກໍຜູ້ອື່ນໆທີ່ສົນໃຈ ອາດຈະແມ່ນອາຈານສອນມະຫາວິທະຍາໄລເນາະ ຜູ້ທີ່ປະສົບການເຮັດວຽກ ບໍ່ແມ່ນໃຫ້ແຕ່ EDL ແລ້ວຜູ້ອື່ນບໍ່ໃຫ້. ຜູ້ອື່ນກໍສາມາດໃຫ້ໄດ້ ອາດຈະແມ່ນຜູ້ພັດທະນາເລື່ອງພະລັງງານໄຟຟ້າຂອງຢູ່ປະເທດລາວເນາະ ຜູ້ໃດກໍໄດ້ ນອກຈາກ EDL ແລ້ວກໍຜູ້ອື່ນກໍໄດ້ເນາະ ເພື່ອເບິ່ງວ່າເຮັດແນວໃດໃຫ້ມັນຕອບສະໜອງ ມັນ EDL ກໍຕ້ອງການຜູ້ພັດທະນາ ແລະຜູ້ພັດທະນາກໍຕ້ອງການ EDL ເພາະວ່າຫຼີກລ່ຽງບໍ່ໄດ້ນະ ດີແທ້ທີ່ເຄີຍສະເໜີມາ ຕ້ອງສ້າງສູນຄົ້ນຄວ້າເພື່ອແກ້ໄຂບັນຫາ ບັນຫາໂດຍສະເພາະແມ່ນເລື່ອງເຕັກນິກນີ້ແຫຼະ ທີ່ບາງເທື່ອອາດຈະຂາດເຂີນເນາະ. ເອົາ ມາຮອດນີ້ກໍຂໍຂອບໃຈນຳທຸກທ່ານເນາະ ມີໂອກາດແລກປ່ຽນກັນໃໝ່. ຂອບໃຈຫຼາຍ.